ມື້ທີ 29 ຮອບທີສອງໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ເນາະ, ຢູ່ໃນໜ້າກາຟຂອງ BNB ເນາະ. ເຊິ່ງຕອນນີ້ຕະຫຼາດ BNB ກຳລັງເປັນເທຣນຂຶ້ນເນາະ, ແຕ່ວ່າຕອນນີ້ນີ້ມີແຮງຂາຍເຂົ້າມາລະ. ດຽວຈະເລີ່ມໃນອອເດີນີ້ເລີຍ. ຂ້ອຍຄິດວ່າໜ້າຈະເຂົ້າມາພັກໂຕຊື່ໆເນາະ. ອອເດີແລກຂອງຮອບທີສອງ ຈັດໄປທີ່ອອເດີບາຍເນາະ, ຊື້ຂຶ້ນໄປເລີຍ. ມາເບິ່ງນຳກັນວ່າອອເດີນີ້ຈະຂຶ້ນໄດ້ຫຼືບໍ່. ໂອ້ ລົງມາຊ້ຳ. ຂຶ້ນໄປຕໍ່ໄດ້ບໍ່? ຂຶ້ນໄປຕໍ່ໄດ້ບໍ່? ສອງແທ່ງນີ້ໜ້າຈະເປັນແທ່ງພັກໂຕ. ກ່ຽວເຂົ້າມາ ຂຶ້ນໄປລູກ. ກັບຂຶ້ນໄປ ໄດ້ບໍ່? ຄັນແທ່ງນີ້ຂຶ້ນໄປນີ້ມີໂອກາດຂຶ້ນແບບງາມໆເລີຍເນາະ. ມາເບິ່ງນຳກັນວ່າແທ່ງນີ້ຈະຂຶ້ນໄດ້ບໍ່? ເຫຼືອເວລາອີກ 5 ວິນາທີ. ສີ່ ສາມ ສອງ ໜຶ່ງ. ສວຍງາມ ເຫັນບໍ່? ຂຶ້ນໄປແທ້ໆເນາະ. ຖືວ່າເຮົາວິນໄປເນາະ. ເມື່ອວິນແລ້ວເດີນ 10 ຫຼຽນຄືເກົ່າເນາະ. ມາເບິ່ງກັນທີ່ອອເດີທີສອງຂອງຮອບທີສອງ. ໂອ້ ລົງມາຍາວແທ້ແທ່ງນີ້. ລົງມາເຕັມໆແບບນີ້ ນິ່ງໆແບບນີ້ນີ້ ແຮງຊື້ໜ້າຈະກຽມເຂົ້າມາ. ໂອ້ ແຮງຊື້ເຂົ້າມາລະ. ມາ ໄມ້ນີ້ຈັດໄປທີ່ອອເດີບາຍອີກຮອບໜຶ່ງ, ຊື້ຂຶ້ນໄປອີກຮອບໜຶ່ງ. ດຽວມາເບິ່ງນຳກັນ ອອເດີນີ້ຈະຂຶ້ນໄດ້ບໍ່? ນີ້ ຕອນນີ້ນີ້ຂຶ້ນມາແລ້ວ. ຂຶ້ນໄປຍາວໆລູກ. ຂຶ້ນຢູ່ໃນຈຸດໆນີ້ນີ້ຍັງບໍ່ປອດໄພເນາະ. ຄັນມັນສາມາດຂຶ້ນມາທະລຸຈຸດໆນີ້ຂຶ້ນໄປໄດ້ເນາະ ປະມານນີ້ ປອດໄພເນາະ. ຕອນນີ້ນີ້ອັນຕະລາຍ ມີໂອກາດລົງມາປິດໃສ່ດ້ານລຸ່ມເນາະ. ມາເບິ່ງກັນວ່າແຮງຊື້ເຮົາຈະແຂງແຮງພໍບໍ່? ດັນຂຶ້ນໄປລູກ ດັນຂຶ້ນໄປ ເບຣກ ຂຶ້ນໄປ ຂຶ້ນ ຂຶ້ນ. ໂອ້ ລົງມາຊ້ຳ. ຖືວ່າເຮົາພາດໄປເນາະ. ຖ້າວ່າມັນຂຶ້ນມາທະລຸນີ້ປອດໄພເລີຍເນາະ, ແຕ່ວ່າມັນຂຶ້ນມາຢູ່ລະຫວ່າງກາງ ແນ່ນອນເນາະ ມີໂອກາດລົງມາປິດໃສ່ດ້ານລຸ່ມເນາະ. ຖືວ່າມັນລົງມາປິດແທ້ໆເນາະ. ມາ ໄມ້ນີ້ຄູນເງິນມາເປັນ 15 ເນາະ, ຄູນເງິນມາເປັນ 15 ເປັນໄມ້ທີສາມເນາະ. ໂອ້ໂຫ ມັນຊິລົງແທນແລ້ວເດ້ບາດນີ້. ຄືຊິບໍ່ລົງງ່າຍເນາະ. ມາ ໄມ້ນີ້ຈັດໄປທີ່ອອເດີບາຍອີກເນາະ, ບາຍອີກ. ເພາະວ່າມັນລົງມາ ມັນໜ້າຈະບໍ່ລົງມາຫາຖານເກົ່າດອກເນາະ, ເພາະວ່າມັນຈະເປັນເທຣນຂາຂຶ້ນນີ້ ມັນຕ້ອງຊິຢ່ອນອັນນີ້ ແລ້ວກໍຂຶ້ນໄປ. ມາເບິ່ງກັນວ່າມັນຈະເປັນຕາມທີ່ວິເຄາະບໍ່ເນາະ ຫຼືຈະລົງມາເລີຍເນາະ. ເພາະຕອນນີ້ນີ້ແຮງຂາຍມັນຄ່ອນຂ້າງຫຼາຍເນາະ, ແຕ່ວ່າຂ້ອຍສວນຊື້ໄປ. ມາເບິ່ງກັນວ່າອອເດີນີ້ຈະສາມາດປິດອອເດີບາຍໄດ້ຫຼືບໍ່. ຂຶ້ນໄປລູກ ນິ່ງໆໄວ້ເດີ. ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ ປິດໃຫ້ເຮົາໄດ້ເນາະ. ອອກໄປທັງໝົດສາມອອເດີແລ້ວຕອນນີ້ເນາະ, ສາມອອເດີ ວິນສອງ ພາດໜຶ່ງ. ເມື່ອວິນແລ້ວ ເດີນ 10 ຫຼຽນຄືເກົ່າເນາະ. ຂຶ້ນໄປໄດ້ບໍ່ແທ່ງນີ້? ໂອ້ ລົງມາອີກເນາະ. ຊິຂຶ້ນເລີຍກໍບໍ່ໄດ້ເນາະ, ຍັງລົງມາອີກເນາະ. ມັນຊິລົງມາຫາຖານເກົ່າພີ້ບໍ່ເນາະ? ມາ ໄມ້ນີ້ບາຍອີກເນາະ. ຂ້ອຍມັກຊື້ ຂ້ອຍຕ້ອງຊື້ຢ່າງດຽວ. ມາເບິ່ງນຳກັນວ່າອອເດີນີ້ຈະຂຶ້ນໄປປິດໃຫ້ຂ້ອຍໄດ້ບໍ່? ແຕ່ວ່າໂອກາດຂຶ້ນມີໜ້ອຍກວ່າໂອກາດລົງເດີ ສຳລັບແທ່ງນີ້ເນາະ. ເພາະວ່າແທ່ງນີ້ນີ້ມັນມີລາຄາຄາດຫວັງໄວ້ເນາະ, ມັນມີໂອກາດລົງມາປິດດ້ານລຸ່ມເນາະ, ແຕ່ວ່າມີໂອກາດຂຶ້ນໄປໄດ້ຄືກັນເນາະ, ແຕ່ວ່າໂອກາດຈະໜ້ອຍກວ່າ. ມາເບິ່ງກັນວ່າໂອກາດເລັກນ້ອຍນີ້ຈະຂຶ້ນໄປປິດໃຫ້ຂ້ອຍໄດ້ຫຼືບໍ່? ເຫຼືອເວລາອີກ 5 ວິນາທີ. ສີ່ ສາມ ສອງ ໜຶ່ງ. ຂຶ້ນບໍ່ໄດ້ເນາະ, ຖືວ່າມັນປິດເປັນແທ່ງນ້ອຍໆເນາະ, ຖືວ່າພາດໄປ ບໍ່ເປັນຫຍັງເນາະ. ໄມ້ນີ້ຄູນມາເປັນ 15 ຄືເກົ່າ. ຫ້ວຍ ມັນບໍ່ລົງແລ້ວເດ້ບາດນີ້. ຂຶ້ນຊ້ຳບາດນີ້. ມັນບໍ່ຂຶ້ນລະ ມັນລົງລະ. ຕະຫຼາດຕອນນີ້ນີ້ ເຫັນບໍ່ ງາມໄດ້ຢູ່ນີ້ເນາະ, ມັນບໍ່ງາມໃນຈຸດໆນີ້ ແລ້ວມາງາມຢູ່ນີ້ເນາະ, ແລ້ວກໍບໍ່ງາມຈຸດໆນີ້ເນາະ, ມັນຈະກຽມງາມອີກລະ. ມາ ໄມ້ນີ້ຈັດໄປທີ່ອອເດີບາຍ ຊື້ຂຶ້ນໄປເລີຍ. ເພາະແທ່ງນີ້ມັນມີແຮງຊື້ເຂົ້າມາຄ່ອນຂ້າງຫຼາຍເນາະ, ທະລຸກືນກິນໂຕນີ້ໄປນຳເນາະ ສາມແທ່ງ. ໂອ້ ລົງມາແຮງແທ້ ລົງມາແຮງແທ້. ໂອ້ ໜ້າຈະຂຶ້ນບໍ່ໄດ້ລະ ຄັນວ່າລົງຂະໜາດນີ້. ອອເດີນີ້ໜ້າຈະພາດເນາະທຸກຄົນ, ອອເດີນີ້ໜ້າຈະພາດລະ ຈະໄດ້ຄູນເງິນລະ. ເນາະ ກົດ ກົດຊື້ໃນຕອນທີ່ມັນລົງເນາະ. ໂອ້ ຖ້າວ່າເຂົ້າທັນຕອນນີ້ນີ້ງາມເນາະ, ແຕ່ວ່າຕອນເຂົ້າມາເບິ່ງຫັ້ນ ເຫັນປະມານນີ້ແຫຼະ ແຕ່ວ່າບໍ່ໄດ້ຕາມເນາະ, ມາຕາມໃນຕອນທີ່ວ່າມັນລົງມານີ້ເນາະ ແລ້ວກໍມາຕາມຈຸດໆນີ້. ໂອ້ ມັນຊິເປັນສະຫຼັບໄດ໋ບາດນີ້. ມາ ໄມ້ນີ້ຄູນເງິນມາເປັນ 30 ເນາະ. ຖ້າວ່າມັນພຽງກັນແນວນີ້ເນາະ ຂ້ອຍຈະຂາຍເດີ, ຄັນທະລຸຂ້ອຍຈະຊື້. ທະລຸຂຶ້ນມາລະ ທະລຸຂຶ້ນໄປລະ. ມາ ໄມ້ນີ້ຂ້ອຍຈະຊື້ອີກຮອບໜຶ່ງ. ຖ້າວ່າໄມ້ນີ້ພາດ ກໍຖືວ່າ ໂອ້ ລົງມາຊ້ຳ. ມາ ກົດຊື້ໄປ 30. ຖ້າວ່າໄມ້ນີ້ພາດນີ້ຕ້ອງໄດ້ລໍຈັງຫວະດີໆລະ, ເພາະໄມ້ຕໍ່ໄປນີ້ເປັນໄມ້ຄູນເງິນໄມ້ທີສີ່ເນາະ, ຄັນພາດກໍຄືຈະໄດ້ຢຸດເລີຍ. ຂຶ້ນໄປລູກ ຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ເຫຼືອ 10 ວິນາທີ. ໂອເຄ ຂຶ້ນໄປ ດັນຂຶ້ນໄປ ດັນຂຶ້ນໄປ. ໂອເຄ ຂຶ້ນໄປລູກ ອີກໜ້ອຍດຽວ ອີກໜ້ອຍດຽວ. ຫ້າ ສາມ ສອງ ໜຶ່ງ ສວຍ. ອ້າວ ເກືອບຂຶ້ນບໍ່ຮອດ ເກືອບຂຶ້ນບໍ່ຮອດ. ດຽວມາເບິ່ງສະເຕດເມັນກ່ອນເນາະ. ສະເຕດເມັນໃນຮອບທີສອງ ອອກອໍເດີໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກອໍເດີເນາະ. ຫົກອໍເດີ ວິນສາມພາດສາມເນາະ, ວິນເຣດ 50% ເນາະ. ແຕ່ວ່າຂ້ອຍຮອດເປົ້າລະເນາະ, ອີກປະມານຫຼຽນປາຍຈະຮອດເປົ້າ, ແຕ່ວ່າຂ້ອຍຈະບໍ່ໄປຕໍ່ລະເນາະ, ເພາະວ່າຕະຫຼາດນີ້ເລີ່ມເຂົ້າຍາກລະເນາະ, ເພາະວ່າມັນງາມບາງຊ່ວງເນາະ, ມາເຂົ້າໃນຖືກຊ່ວງທີ່ຕະຫຼາດບໍ່ງາມປານໃດເນາະ. ຖືວ່າໃນມື້ທີ 29 ເນາະ ເກັບມາສອງຮອບ ກຳໄລຢູ່ທີ່ 48.25 ເນາະ, ວິນເຣດຢູ່ທີ່ 53.33 ເນາະ. ດຽວໄປປ້ອນກຳໄລໃສ່ຕາຕະລາງກ່ອນ 48.25. ເຫຼືອອີກມື້ທີ 30 ມື້ສຸດທ້າຍເນາະ, ມາເບິ່ງກັນວ່າມື້ສຸດທ້າຍນີ້ ຂ້ອຍຈະເກັບໄດ້ຕາມເປົ້າຫຼືບໍ່ເນາະ, ເພາະວ່າຕອນນີ້ມື້ທີ 29 ລະ, ມື້ທີ 30 ມື້ທີ່ສຸດທ້າຍ. ມາເບິ່ງກັນວ່າມື້ທີ່ສຸດທ້າຍນີ້ ຂ້ອຍຈະເກັບກຳໄລໄດ້ຕາມເປົ້າ ຫຼືຈະລົບຕາມເປົ້າ. ດຽວໄປຕິດຕາມກັນໃນມື້ທີ່ສຸດທ້າຍເນາະ, ແລ້ວຈະມາສະຫຼຸບກຳໄລກັນວ່າ ກຳໄລລວມຂອງການປັ່ນພອດມາ 30 ມື້ນີ້ຢູ່ທີ່ເທົ່າໃດເນາະ. ສຸດທ້າຍເນາະ, ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ຂ້ອຍພ້ອມໃຫ້ຄຳແນະນຳເນາະ. ມື້ນີ້ກົດບາຍຢ່າງດຽວເນາະ ຄືກັບມື້ວານເລີຍເນາະ, ມື້ວານນີ້ກໍບາຍຢ່າງດຽວກໍຮອດເປົ້າເນາະ, ມື້ນີ້ບາຍຢ່າງດຽວກໍຮອດເປົ້າເນາະ. ໂອເຄ ເອົາໄວ້ເຈີກັນໃນຄລິບໜ້າ, ສຳລັບຄລິບນີ້ ບາຍບາຍ.